ຖືກກົກມັນ. ເອົ້າ ມັນຫຍັງບາດ? ກົກມັນ ມັນລົບ ຕັດ ມັນຖືກນີ້ ພ້າຖືກ. ໂດຍ. ອໍ ເກືອບແຂ້ງກຸດ ອັນຕະລາຍເດ້ເນາະ. ໂດຍ. ເລືອດຍ້ອຍຊະໆບໍ່? ໂດຍ. ອໍ ເກີດເຫດການບໍ່ຄາດຄິດເນາະພີ່ນ້ອງເອີຍ. ໂອ້ໂຫ ຂໍອະນຸຍາດໃຫ້ເບິ່ງນຳກັນພີ່ນ້ອງເອີຍເນາະ ຈື່ເວື່ອຍຢູ່ເນາະ. ກາບສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະກະຕ່າງປະເທດເດີພີ່ນ້ອງເດີເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າພີ່ນ້ອງເນາະ. ເອົາ ມື້ນີ້ກ່ອນຊິກັບບ້ານເນາະພີ່ນ້ອງ ກະຄືແວະມາຫາທາງນ້ອງແກັດນ້ອງເອັດກ່ອນພີ່ນ້ອງເນາະ. ສະບາຍດີເດີ. ເຮັດຫຍັງນີ້ນ້ອງ? ແກງໜໍ່ໄມ້ບໍ່? ໂດຍ. ອໍ ພີ່ນ້ອງເນາະ ໃສ່ຫຍັງຄືແດງຄືນີ້ນ້ອງ? ໝາກເຜັດ. ໃສ່ໝາກເຜັດບໍ່? ໂດຍ. ໂອ້ ແກງໜໍ່ໄມ້ກິນເຂົ້າທ່ຽງເນາະ. ໂດຍ. ມາແຕ່ໃສນີ້ນ້ອງແກັດ? ມື້ນີ້ນະເຈົ້າໄປໃສມາ? ໄປຕັດກົກມັນຕົ້ນ. ໄປຕັດລຳມັນຕົ້ນບໍ່? ໂດຍ. ອໍ ແລ້ວກໍມາກິນເຂົ້າບ້ານບໍ່? ໂດຍ. ຫາໜໍ່ໄມ້ມາແກງເລີຍເນາະ. ໂດຍ. ອໍ ພີ່ນ້ອງເອີຍເນາະ ແກງແບບໃສ່ນ້ຳ ນ້ຳທຳມະດາພີ່ນ້ອງເນາະ ບໍ່ໄດ້ແມ່ນພວກຍານາງເນາະ. ກະແນວວ່າຢາກໃຫ້ມັນຂຽວນະ ໃບໝາກບວບ. ເຈົ້າເຄີຍຕຳແກງໃຊ່ບໍ່? ເຄີຍ. ໃບໝາກບວບ ໃບໝາກພິກ. ເຄີຍ. ເຄີຍຄືກັນເນາະ. ໂດຍ. ໃບຍານາງເນາະ ສາມຢ່າງທີ່ຂາດບໍ່ໄດ້ຄືຕ້ອງໃບຍານາງພີ່ນ້ອງ. ແກງໜໍ່ໄມ້ນີ້ຄືແບບມັນຊິຂຽວຄັກເປັນຫຍັງພີ່ນ້ອງເນາະ. ອັນນີ້ຄືປຸງແລ້ວລຽບຮ້ອຍແລ້ວບໍ່ນ້ອງ? ໂດຍ. ແລ້ວແລ້ວເນາະ. ໜໍ່ໄມ້ຫຍັງ? ໜໍ່ໄມ້ໄລ່ບໍ່? ໜໍ່ໄມ້ບົງ. ໂດຍ. ໜໍ່ໄມ້ໄລ່ຫາຍາກແລ້ວຍາມນີ້ເນາະ. ຝົນກໍບໍ່ຕົກພີ່ນ້ອງເອີຍ ຄັນຝົນຕົກນີ້ໄດ້ກິນໄວຢູ່ໜໍ່ໄມ້ເນາະ. ນ້ອງແກັດ. ເມື່ອວານນີ້ກໍຫາໜໍ່ໄມ້. ຫຶ? ເມື່ອວານນີ້ກໍຫາໜໍ່ໄມ້. ເມື່ອວານນີ້ກໍຫາໜໍ່ໄມ້. ໂດຍ. ແກງໜໍ່ໄມ້ອີກບໍ່ ເມື່ອວານນີ້ກໍໄດ້? ໂດຍ. ມື້ນີ້ກໍແກງອີກ. ໂດຍ. ເຈົ້າບໍ່ໄປຫານີ້ນະ ນ້ອງແກັດ? ໂດຍ. ອັນນີ້ມີຫຍັງອັນນີ້ນ້ອງ? ນ້ອງ ບອນນະ ຢູ່ໃນນີ້. ໂດຍ. ຄືເຜົາແບບນີ້ເນາະ. ດຽວ ຮະ? ດຽວຖາມນ້ອງເອັດເພິ່ນກ່ອນເນາະ. ນ້ອງແກັດກໍຮູ້ຢູ່ ແຕ່ບໍ່ຮູ້ລາວຮູ້ໄປໄດ້. ສະບາຍດີ. ສະບາຍດີ. ໂອ້ ຄືເອົາຄົນນ້ອຍມາຕາກແດດແທ້. ໃຫ້ແມ່ອຸ້ມກ່ອນຕິ. ໄດ້. ເນາະ ພີ່ນ້ອງເອີຍເນາະ. ເອົາເຮັດແບບໃດນີ້ນ້ອງ? ເອົາຕາກແຫ້ງກິນ. ເຜົາ ເຜົາແລ້ວກໍເອົາໄປຕາກແດດບໍ່? ໂດຍ. ເອົາຫຼາຍຢາກກິນບໍ່? ບໍ່. ເອົາເມືອນີ້. ບໍ່ ບໍ່. ແຊບເດ້ ເມືອແກງກິນ. ເອົາ ເຂົາຂາຍເດ້ ເຂົາເຮັດແລ້ວໄປຂາຍຢູ່ຕະຫຼາດເດ້. ມັນບໍ່ຄັນຄໍບໍ່? ບໍ່. ອ້າຍບໍ່ເຄີຍກິນແມ. ບອນຢູ່ໃນອັນແຖວຫ້ວຍແຖວຮ່ອງບໍ່? ໂດຍ. ເຂົາເຈົ້າບໍ່ໄດ້ປູກບໍ່ບອນນີ້ນະ? ບໍ່. ບໍ່ ມັນເປັນບອນແບບວ່າບໍ່ກິນແລ້ວກໍບໍ່ຄັນຄໍບໍ່? ບໍ່. ເຂົາເຈົ້າຫາບໄປຂາຍ ໃສ່ຖົງໄປຂາຍແມ່ນບໍ່? ໂດຍ. ເຂົາເຈົ້າ ຂັ້ນຕອນແລກນີ້ຄືແບບມັນເປັນຢູ່ແມ່ນບໍ່? ໂດຍ. ມັນເປັນຢູ່ນີ້ຄືແບບເອົາມາໃສ່ບັ້ງແບບນີ້ ຕຳເອົາ ຕຳກ່ອນ ຕຳກ່ອນ ແລ້ວເອົາມາໃສ່ບັ້ງແບບນີ້ ແລ້ວກໍເອົາມາເຜົາ. ໂດຍ. ແລ້ວກໍເອົາໄປຕາກມ້ຽນ. ໂດຍ. ອໍ ໃສ່ຫຍັງລົງໄປນີ້? ໃບມະຂາມບໍ່? ໂດຍ. ໃຫ້ມັນສົ້ມ. ມັນສົ້ມເດ້ ເວລາເຮົາແກງ. ສົ້ມ ສົ້ມຄືໝົດສົ້ມເລີຍເນາະ? ບໍ່ ທຳມະດາ. ບໍ່. ໂດຍ. ໃສ່ ມັນເປັນແບບໃດນີ້ນ້ອງ? ເອົາອອກໄດ້ບໍ່ ຫຼືວ່າແບບໃດ? ນັ້ນເດ້. ໃສ່ນ້ອງເອັດ. ຊິມໄດ້ບໍ່? ຄັນ. ຄັນຄໍບໍ່? ໂດຍ. ເອົ້າ ເຮັດແນວໃດຈັ່ງບໍ່ຄັນ? ມັນແຫ້ງແລ້ວ ແຫ້ງກໍເຮົາແກງໃສ່ກະດູກຫຍັງກໍໄດ້. ຕອນນີ້ຫາຄັນບໍ່ຕອນນີ້? ຕອນມັນເປັນນີ້ໄດ໋. ໂດຍ. ຢາກກິນບໍ່? ຢ້ານຄັນຄໍ. ຖ້າພໍ່ກ່ອນ ພໍ່ໄປເອົາໝາກກ້ວຍໃຫ້. ຮະ? ພໍ່ຍັງໄປເອົາໝາກກ້ວຍໃຫ້. ເອົາ ລາວຊິໄປເອົາໝາກກ້ວຍ? ໂດຍ. ໄປເອົາຢູ່ໃສ? ຢູ່ສວນ. ໂອ້ ບໍ່ເປັນຫຍັງ. ເອົາ ລາວຕັດແລ້ວເດ້. ຢ້ານລາວໄປ ຢ້ານມັນໄກ. ບໍ່. ຈັກນາທີ? ບໍ່ຮອດ 25. ເອົາ ຖ້າກໍຖ້າຊະ. ໄດ້. ພໍ່ນ້ອງເອັດເພິ່ນເອົາໝາກກ້ວຍຝາກອີກ ພີ່ນ້ອງເອີຍເນາະ. ມີຫຼາຍຕິໝາກກ້ວຍ? ມີຫຼາຍ. ໂອ້ ພີ່ນ້ອງເອີຍເນາະ ມາຢ້ຽມນ້ອງເອັດເພິ່ນ ພີ່ນ້ອງເນາະ ກ່ອນຊິເມືອບ້ານເມືອຊ່ອງເນາະ. ເພາະວ່າ ກິນແລ້ວເຂົ້າ. ຫຶ? ເຂົ້າ ຢູ່ບ້ານນ້ອງນ້ຳ ມື້ນີ້. ຖາມອາຈານລາວວ່າກິນແລ້ວເຂົ້າ. ໄປກິນມາແລ້ວ ກິນຢູ່ບ້ານນ້ອງນ້ຳ ໄປຍົກບ້ານນ້ອງນ້ຳເດ້. ໄດ້ກິນແກງໜໍ່ໄມ້. ຮະ? ແກງໜໍ່ໄມ້. ແກງໜໍ່ໄມ້ເມຍເຈົ້າແກງຫັ້ນບໍ່? ໂດຍ. ກຳລັງ ບໍ່ ຂ້ອຍເຄີຍກິນສີມືເມຍເຈົ້າຢູ່ ຕອນເຈົ້າຢູ່ໃນກະຕ໊ອບຫຼັງນີ້ ລາວແກງໜໍ່ໄມ້ຕອນນັ້ນເດ້. ໄດ້. ກຳລັງອອກແຕ່ຕັດກົກມັນກະຫາໜໍ່ໄມ້. ເບິ່ງປາກເບິ່ງ. ຮະ? ຖືກກົກມັນ. ເອົ້າ ມັນຫຍັງບາດ? ກົກມັນ ມັນລົບ ຕັດ ມັນຖືກນີ້ ພ້າຖືກ. ໂດຍ. ອໍ ເກືອບແຂ້ງກຸດ ອັນຕະລາຍເດ້ເນາະ. ໂດຍ. ເລືອດຍ້ອຍຊະໆບໍ່? ໂດຍ. ອໍ ເກີດເຫດການບໍ່ຄາດຄິດເນາະ ພີ່ນ້ອງເອີຍ. ໂອ້ໂຫ ຂໍອະນຸຍາດໃຫ້ເບິ່ງນຳກັນ ພີ່ນ້ອງເອີຍເນາະ. ຈື່ເວື່ອຍຢູ່ເນາະ ຄືບໍ່ໄປຫຍິບ? ຊ່ຳນີ້ ໃກ້ຫົວໃຈບໍ່ຊ່ຳນີ້? ໄດ້. ເຈົ້າບໍ່ໄຫ້ບໍ່? ບໍ່. ຕອນພ້າຖືກ? ບໍ່. ເຈົ້າບໍ່ໜ້າມືດບໍ່? ເຈົ້າເຫັນເລືອດ? ກໍອອກຢ້ານຄືກັນ ແຕ່ອັນນີ້ມັນເຊົາ ມັນອອກຫຼຸດໆໆໆອອກນະຕິ? ໂດຍ. ອໍ ເລືອດຄືຊິຫຼາຍເນາະ. ໂດຍ. ພີ່ນ້ອງເອີຍເນາະ ໄປເຮັດແນວໃດເນາະ? ຮະ? ເຈົ້າໄປພັນແນວໃດ? ມັນຕົກແຕ່ມື. ຮະ? ມັນຕົກແຕ່ມື. ມັນຕົກແຕ່ມື. ໂດຍ. ພ້າຫຼຸດມືບໍ່? ໂດຍ. ພ້າກຳກອມຫັ້ນບໍ່? ໂດຍ. ພ້າກ່ຽວຫັ້ນໃດ? ໂດຍ. ອໍ ອຸ້ຍ ອັນນີ້ພີ່ນ້ອງເອີຍເນາະ ໄປເຮັດແນວໃດນ້ອງເອັດເນາະ ລະວັງແດ່ເດີນ້ອງ ມັນຫຼຸດມືເນາະນີ້ເນາະ. ໂດຍ. ຕົກໃສ່ໝ່ອງເສັ້ນເລືອດນີ້ ໂອ້ຍ ບໍ່ໄດ້ຢຸດເດ້ຫາ. ໂດຍ. ມັນຕ້ອງ ຕ້ອງໄດ້ໄປຫາໝໍບໍ່ໄດ້ ເລືອດເດ້ເຕັມນີ້ພີ່ນ້ອງເອີຍເນາະ. ຄັນຢາກກິນນີ້ກະອາຈານລາວເມືອເດີ. ບໍ່ ອ້າຍກິນບໍ່ເປັນ ອັນເຮັດແບບນີ້ນະ ຂ້ອຍກິນບໍ່ເປັນ. ເອົາເມືອຕົ້ມແລ້ວກໍຕ້ອງຍີດນ້ຳມັນອີກບໍ່? ຮະ? ບໍ່ ແບບຕົ້ມແບບນັ້ນເລີຍ ໃສ່ຂອງກິນ ໃສ່ຜັກຫຍັງ ຜັກຫຼາຍໆຢ່າງ. ແບບວ່າມັນ ເອົາ ເຂົາ ເຮົາບໍ່ເຄີຍກິນເດ້ພີ່ນ້ອງເນາະ ເຮົາ ເຂົາເຈົ້າເຮັດໄປຂາຍນະ ເຂົາເຈົ້າຊື້ນັ້ນເດ້ ຄົນລາວຊື້ຢູ່ເຊໂປນ ເຫັນວ່າເຂົາເວົ້າຄັນ. ເຂົາເຈົ້າກໍດອງຄືກັນແບບນີ້ບໍ່? ແລ້ວເຂົາໄປຂາຍຢູ່ເຊໂປນນັ້ນເດ້. ເປັນຖົງ ເປັນຖົງ. ອັນນີ້ນີ້ຄືຈັກມື້ນ້ອງຈັ່ງເອົາອອກຈາກກະບ້ອງອັນນີ້ນະ ຈາກບັງນີ້ນະ? ຈັກໜ້ອຍກໍເອົາອອກແລ້ວ. ແຕ່ວານນີ້ແລ້ວເດ້. ເອົາໄວ້ແຕ່ມື້ວານນີ້ພຸ້ນນະນີ້. ໂດຍ. ໃຜຫາມາເຮັດນີ້ນະ? ແມ່. ຕະກີ້ລາວເຮັດຂາຍບໍ່? ໂດຍ. ອໍ ພໍໄດ້ຂາຍຢູ່ຕິນ້ອງ ເວລາເຮັດຂາຍ? ບໍ່ ນີ້ແບບພີ່ນ້ອງມາກະ ລາວຂໍກະເອົາໃຫ້. ບໍ່ ສົມມຸດວ່າອ້າຍວ່າ ສົມມຸດວ່າເຮັດຂາຍຫັ້ນນະ. ໂດຍ. ກໍຂາຍໄດ້ຢູ່ເນາະ? ໄດ້ ຖົງໜຶ່ງ 10 ພັນ. ອໍ ສ່ວນໃຫຍ່ຄົນທາງໃດຊື້ກິນ? ຄົນແຖວເຊໂປນ. ເຂດອື່ນກໍມີເນາະ? ມີ. ອັນນີ້ຄືເຮົາບໍ່ເຄີຍກິນຈັກເທື່ອພີ່ນ້ອງ ເພາະວ່າບ່ອນທີ່ວ່າເພິ່ນເອົາຕາກແຫ້ງມ້ຽນນີ້ນະ ມັນມີແຕ່ໃບມັນບໍ່? ມີລຳນຳບໍ່ທີ່ວ່າເອົາມາເຮັດນີ້? ບໍ່ ມີແຕ່ໃບມັນ. ເອົາແຕ່ໃບລ້ວນໆເລີຍ. ໂດຍ. ອໍ ຫອມບໍ່ນ້ອງເອັດ ເອົາເຜົາແບບນີ້ເນາະ? ຫອມ. ເວລາບໍ່ມີອາຫານກິນກໍແກງອັນນີ້ແຫຼະ. ແກງໃບບອນນີ້ຕິ? ໂດຍ. ໃສ່ໝູໃສ່ຫຍັງເນາະ? ໂດຍ. ໃສ່ໜູໃສ່ນົກກໍແຊບ. ໃສ່ນົກກໍໄດ້ ໃສ່ໝູກໍໄດ້ບໍ່? ໂດຍ. ໃສ່ປານີ້ກໍໄດ້. ເຫັນເພິ່ນເຮັດກັນຫຼາຍພີ່ນ້ອງເນາະ ເພິ່ນ ວິທີເພິ່ນເຮັດນີ້ຄືແບບເພິ່ນຕຳ ຕຳກ່ອນເນາະ ຕຳກ່ອນແລ້ວກໍອັນນັ້ນ. ໂອ້ ແບບນີ້ເລີຍເນາະ. ໂດຍ. ເຜົາພີ່ນ້ອງເນາະ ເຜົາໃຫ້ມັນໄໝ້ໜ້ອຍໜຶ່ງເນາະ. ໂດຍ. ໄໝ້ໜ້ອຍໜຶ່ງ ແລ້ວກໍເອົາໄປຕາກແຫ້ງມ້ຽນ. ບັດເວລາເຮົາຊິຕົ້ມ ເຮົາກໍເອົານ້ຳມາໃສ່ ບໍ່ຕ້ອງຍີດເນາະ ບໍ່ຕ້ອງຍີດ ພີ່ນ້ອງເພິ່ນວ່າເນາະ. ເຮົາບໍ່ຍີດນ້ຳຖິ້ມນີ້ ມັນກໍບໍ່ເປັນຫຍັງເນາະ. ໂດຍ. ຫາໄດ້ຈາກແຖວຫ້ວຍແຖວຮ່ອງນີ້ ພີ່ນ້ອງເອີຍເນາະ. ກໍຄືຫ້ວຍແບບນີ້ກໍມີນີ້ ຫ້ວຍໝ່ອງນ້ອງເອັດປູກໝາກນັດນີ້ເນາະ. ໂດຍ. ອັນນີ້ເອົາມາແຕ່ຫ້ວຍໃດນີ້? ພຸ້ນ ໄກຢູ່ນານ້ອງ. ເອົາມາແຕ່ນາເຈົ້າພຸ້ນບໍ່? ໂດຍ. ຫຼາຍບໍ່ຢູ່ນາ? ຫຼາຍ. ເຄີຍ ກໍຄືແບບເຄີຍເຮັດຂາຍເນາະ ເຮັດຂາຍແລ້ວກໍເຮັດມ້ຽນ ຖ້າພີ່ນ້ອງມາແລ້ວກໍເອົາໃຫ້ພີ່ນ້ອງແດ່ ພີ່ນ້ອງເອີຍເນາະ. ກໍຄືນ້ອງເພິ່ນກໍຢາກເອົາຝາກຢູ່ ແຕ່ວ່າເຮົາເຮັດ ເຮົາຢ້ານກິນມັນຄັນຄໍ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເອັດຟັນທົງວ່າບໍ່ຄັນວ່າ ເພາະວ່ານ້ອງເພິ່ນກໍເຄີຍກິນແລ້ວ. ຖ້າກິນແບບລອງເບິ່ງ ຄືຕອນນີ້ນະ ຄັນແນ່ນອນເພິ່ນວ່າ ພີ່ນ້ອງເອີຍເນາະ. ຖ້າມັນຕາກແຫ້ງກ່ອນ. ຕາກໃສ່ນີ້ແຫຼະ ນີ້ເດ້ ໄວ້ຊິຕາກແຫຼະ ໃສ່ກະດົ້ງນີ້ເນາະ. ໂດຍ. ໃສ່ກະດົ້ງພັດແບບນີ້ ຕາກມ້ຽນ ຕາກໃສ່ແດດ ຕາກຈັກແດດນ້ອງ? ຖ້າມັນແຫ້ງ ຈົນມັນແຫ້ງພຸ້ນບໍ່? ໂດຍ. ອໍ ມັນຈົນມັນຄືໃບຕອງພຸ້ນບໍ່? ມັນແຫ້ງຄືໃບຕອງກອບໆພຸ້ນບໍ່? ບໍ່ ແບບມັນແຫ້ງແບບທຳມະດາ ບໍ່ໃຫ້ມັນປຽກ ເຮົາອອກແຕ່ກະບັງນີ້ມັນປຽກ. ອໍ ນີ້ມັນແຫ້ງທຳມະດາເນາະ ເອົາແຫ້ງທຳມະດາອອກຈາກກະບ້ອງນີ້ເນາະ. ໂດຍ. ເຮັດບັ້ງຂະຫຼາມເຈົ້າວ່າໄດ້ບໍ່ ຢາກໄໝ້ເນາະ? ໄດ້. ໄດ້ບໍ່? ໄດ້. ຍາວແຮງອີ່ຫຼີເນາະ. ຢູ່ດົງເດ້ນີ້ເດ້. ມັນເປັນປ່າຢູ່ບໍ່? ໂດຍ. ເຈົ້າປູກບໍ່? ບໍ່. ໄມ້ນີ້ໄດ໋ ທຳມະຊາດ. ໂອ້ ເອົາສານເຮັດອັນນັ້ນຄັກຢູ່ເດ້ນີ້ ສານເຮັດອັນກະຕິບເຂົ້າ ໄດ້ບໍ່ໄມ້ນີ້? ບໍ່ແມ່ນ ໄມ້ຜູ້ອັນໜຶ່ງອີກ. ສານບໍ່ໄດ້ບໍ່ ເຮັດຕິບເຂົ້າໄມ້ນີ້? ບໍ່ ມັນຈະຄືແບບນີ້ ແຕ່ມັນໃຫຍ່ສ່ຳຂານີ້. ເຮັດບັ້ງຂະຫຼາມກໍບໍ່ໄດ້ບໍ່? ບໍ່ໄດ້ ແຕ່ນັ້ນ ຕົວນີ້ໄດ້ເຮັດບັ້ງຂະຫຼາມ. ມັນມີບໍ່ໃຈມັນຊະນ້ອງ? ບໍ່ມີ. ບໍ່ມີມັນກໍບໍ່ໄດ້ແຫຼະ ມັນບໍ່ຕິດ ມັນກໍບໍ່ແຊບແຫຼະ. ຢູ່ບ້ານກໍເອົາຕົວນີ້ ແຕ່ເອົາຕົວຜູ້ນ້ອຍໆນັ້ນ. ຍາວອີ່ຫຼີເນາະ ເອົາເຮັດຕອກກໍໄດ້ບໍ່ຈັກເນາະ ເອັດເນາະ. ໂດຍ ເຮັດຕອກໄດ້ ຕອກມັດເຂົ້າມັດຫຍັງຫັ້ນນະເນາະ ຫຼືວ່າມັດກ້າແບບນີ້ນະ. ໂດຍ. ຍາວຄັກອີ່ຫຼີລໍ ພີ່ນ້ອງເອີຍເນາະ. ອັນບາດອັນນັ້ນນະ ເມຍເຫັນນຳຢູ່ບໍ່? ເຫັນ. ຫຶ? ເຫັນຢູ່. ເຫັນເມຍບໍ່ໄດ້ຕົກໃຈບໍ່? ບໍ່ຮູ້. ຫຶ? ເຈົ້າໜ້າມືດໄປແລ້ວບໍ່ ອັນພ້າຖືກຕີນເຈົ້າ? ໂດຍ ບໍ່ຮູ້ເລີຍ ຕັດອັນນັ້ນມັນຕົກໃສ່ ບໍ່ແລ້ວພະເລືອດຍ້ອຍຊາໆຕິ? ໂດຍ ບໍ່ຄິດເຈັບເລີຍຕອນມັນຕົກ. ບໍ່ ເຈົ້າຮຸບຂີ້ດິນໃຊ່ບໍ່? ທາຂີ້ດິນເອົາ. ຮະ? ທາຂີ້ດິນ. ຂ້ອຍວ່າແລ້ວ ຂ້ອຍວ່າເຈົ້າທາຂີ້ດິນນຳ. ໂອ້ ຈຸຍເບື່ອຢູ່ ປໍໂຕ ເກືອບຖືກເສັ້ນເລືອດເນາະ ເກືອບເລືອດເບິດໂຕ. ໂດຍ. ໂອ້ ອັນຕະລາຍເດີເອັດເດີ. ຊິແລ້ວແລ້ວບໍ່ ຕັດລຳມັນ? ຍັງ. ຈັກມື້ຊິແລ້ວ? ຍັງສອງມື້ ວັນຈັນກັບວັນທິດ ວັນຄານກໍກົນເລີຍ. ກະວ່າຊິໄດ້ຈັກລ້ານ? ໂອ້ ມັນລົງແລ້ວ. ຫົວໃຫຍ່ຢູ່ບໍ່ມັນເຈົ້າ? ບໍ່ ນ້ອຍສ່ຳນີ້ແຫຼະ. ສ່ຳແຂນນີ້ແມ? ໂດຍ. ປູກປີໜຶ່ງບໍ່? ໂດຍ. ຫຼັງຈາກທີ່ກົນແລ້ວກໍຄືແບບ ອັນຊິປັບໃໝ່ ແລ້ວກໍປູກໃໝ່ບໍ່? ໂດຍ. ອໍ ພໍຊື້ເຂົ້າກິນ. ເຂົ້າເບິດແລ້ວເນາະ. ໂດຍ. ກະສອບໜຶ່ງກໍ 650,000 ພີ່ນ້ອງເນາະ. ພໍໄດ້ 3 ລ້ານ ຊື້ກໍພໍ. ຊື້ເຂົ້າ ໂດຍ ຊື້ເຂົ້າແລ້ວຊື້ນົມໃຫ້ລູກ. ໂດຍ. ລູກເຈົ້າບໍ່ໄດ້ກິນນົມແມ່ເດ້ຄຸມື້ນີ້ເນາະ. ໂດຍ. ກິນແຕ່ນົມອັນປ໋ອງເດ້ພີ່ນ້ອງ ນົມກ່ອງຊະດອກເນາະ. ກ່ອງໜຶ່ງນີ້ກິນໄດ້ຫຼາຍເຕີບບໍ່? ຫຼາຍເຕີບຢູ່ ຍັງຮອດ 2 ອາທິດລາວກິນ. ເກືອບ 2 ອາທິດເນາະ. ໂດຍ. ລາວເຫັນຮຸ່ງແລ້ວບໍ່ເອັດ? ບໍ່ຮູ້. ຫຍອກລາວຫົວບໍ່ຊະ? ລາວຫົວ ບາງລາວຫົວ ຄັນແບບບາງລາວບໍ່ຫົວ ລາວກໍບໍ່ໄດ້ຫົວ. ປະ ໄປພິສູດເບິ່ງປະ. ຂ້ອຍກໍ ພີ່ນ້ອງເອີຍເນາະ ຂ້ອຍກໍບໍ່ໄດ້ຮູ້ເລີຍວ່ານ້ອງອຸ້ມບຸນລາວເຫັນຮຸ່ງແລ້ວບໍ່ພີ່ນ້ອງ ເພາະວ່າຮອດ 3 ເດືອນແລ້ວເດ້ເນາະເອັດເນາະ. ໂດຍ. 3 ເດືອນແລ້ວພີ່ນ້ອງ ລູກລາວເນາະ. ສະບາຍດີເດີ ສະບາຍດີເດີແມ່ເດີ ສະບາຍດີເອື້ອຍ. ປ້າຂອງນ້ອງວິ. ຮັລໂຫຼ ສະບາຍດີ ຮັລໂຫຼ ສະບາຍດີ ສະບາຍດີ ສະບາຍດີ. ຈະເອ ຈະ ເດີ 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 ຂ້ອຍຊິຍ່າງໄປເດີ ແນມ ໃສ ໃສ ລາວຍັງບໍ່ເຫັນ ໃສ ເດ້ ລາວເລືອດຕາຢູ່ເດ້ ອັນເດ້ ລາວເຫັນຮຸ່ງແລ້ວ ລາວເຫັນຮຸ່ງແລ້ວ ລາວເຫັນແລ້ວ ແນມນີ້ ຫາເດ້ ລາວເລືອດຕານຳ ພີ່ນ້ອງເອີຍເນາະ. ລາວເຫັນລາງໆແລ້ວ ລາວເຫັນລາງໆແລ້ວເນາະ. ດັງໂມອີ່ຫຼີນີ້ ດັງດົງອີ່ຫຼີ ພີ່ນ້ອງ ຄົນນ້ອຍນີ້ ເທ່ອີ່ຫຼີບາດນີ້ ປາໂຕ ຫຼໍ່ ຫຼໍ່ເລີຍ ນ້ອງອຸ້ມບຸນ. ໜ້າຕາເໝືອນໃຄພີ່ນ້ອງ ນີ້ ແມ່ກັບລູກພີ່ນ້ອງເອີຍ ນີ້ ນີ້ຄືແມ່ເນາະ ຄືແມ່ໄດ໋ພີ່ນ້ອງເອີຍເນາະ ຄືນ້ອງແກັດພີ່ນ້ອງເອີຍເນາະ. ເອົາເບິ່ງແກັດ ປຽບທຽບກັນດູ. ໂອ້ ມາຍແຫຼະຄົນນ້ອຍພີ່ນ້ອງເອີຍເນາະ ແຂນກະປັກໃຫຍ່ ສ່ຳກັນກັບລູກຂ້ອຍເລີຍແຂນລາວ. ໂອ້ ນ້ອງພອຍໄຊລະວ່າແຂນນ້ອຍໆໜຶ່ງພີ່ນ້ອງເອີຍເນາະ. ອຸ້ມບຸນລະວ່າຜູ້ ໜ້າເບັງລຶງໆຢູ່. ຈະເອລູກ ຊ່ວງນີ້ຫວຽດແລ້ວເອົາໃຫ້ ຈະ ຊ່ວງຫວຽດບໍ່ນີ້ນະ? ໂດຍ ຈະ ແນມເບິ່ງພໍ່ແຫຼະ. ແພງບໍ່? ແພງແລ້ວ ແພງແຮງປານໃດ? ແຮງເລີຍ. ຮະ? ນັ່ງພີ້ ນັ່ງພີ້. ແພງແຮງເນາະ. ໂດຍ ກະວ່າຊິມີຈັກຄົນ ມີລູກ? ບໍ່ຮູ້. ເຈົ້າຊິມີຈັກຄົນ? ບໍ່ຮູ້. ເຈົ້າຢາກໄດ້ຈັກຄົນຊະ? ຢາກໄດ້ສອງ. ຢາກໄດ້ສອງ. ໂດຍ. ຜູ້ຍິງກັບຜູ້ຊາຍບໍ່? ໂດຍ. ອໍ ນ້ອງແກັດເດ້? ຮະ? ຢາກໄດ້ຜູ້ຍິງຫຼືຜູ້ຊາຍ? ບໍ່ຮູ້. ບໍ່ ອ້າຍຖາມວ່າ ລະຫວ່າງຜູ້ຍິງກັບຜູ້ຊາຍ ເຈົ້າຢາກໄດ້ຫຍັງອີກ? ຢາກໄດ້ຜູ້ຍິງ. ຢາກໄດ້ຜູ້ຍິງ. ໂດຍ. ຈັກຄົນ? ຊິຄືກັນກັບຜົວເຈົ້າບໍ່? ໂດຍ. ສອງຄົນ. ເອົາ ກໍດີແຫຼະເນາະ ບໍ່ຕ້ອງເອົາຫຼາຍຄົນ ຫຼາຍຄົນແລ້ວມັນກໍຄືທີ່ຮູ້ແຫຼະ ມັນລຳບາກເນາະພີ່ນ້ອງເນາະ ເພື່ອຊິລ້ຽງລູກໄດ້ກໍເນາະ ມັນກໍຕ້ອງໃຊ້ເງິນຫຼາຍວ່າຊັ້ນຊະ ພີ່ນ້ອງເອີຍເນາະ. ຄືນ້ອງເພິ່ນວ່າ ຢາກໄດ້ສອງຄົນວ່າຊັ້ນ ກໍລໍໃຫ້ລູກໃຫຍ່ຈັກ 4-5 ປີກ່ອນເນາະ ຈັ່ງວ່າກັນເນາະ. ໂດຍ. ຈັ່ງເອົາຫັ້ນນະ ພີ່ນ້ອງເອີຍເນາະ ມັນ ຖ້າເອົາໄວມັນກໍປາດໂທ້ ພີ່ນ້ອງເອີຍເນາະ ຕ້ອງລ້ຽງລູກອີກຄົນໜຶ່ງເນາະ ເພີ່ມມາສອງພຸ້ນແຫຼະ ສົມມຸດວ່າມີກໍໄດ້ເນາະ. ອັນນີ້ກໍຍັງບໍ່ໄດ້ໃຫຍ່ຊ້ຳ ຍັງເປັນເບ້ຍຢູ່ເດ້ພີ່ນ້ອງເອີຍເນາະ ຫາກໍ 3 ເດືອນ ເດືອນທີ 4 ຈະເຂົ້າມາເນາະ. ໂດຍ. ໝໍກໍເລີ່ມມາຍແຮງແລ້ວພີ່ນ້ອງ ເລີ່ມໂຕໃຫຍ່ແລ້ວເນາະ ໜ້າຫຼໍ່ພ້ອມເດ້ພີ່ນ້ອງເອີຍເນາະ ໂອ້ ຕອນຍັງເປັນໄວລຸ້ນພໍ່ກໍໜ້າຊິຫຼໍ່ເນາະ ແມ່ກໍງາມພີ່ນ້ອງເອີຍເນາະ. ລູກອອກມາກໍຄືທີ່ເຫັນນັ້ນແຫຼະ ຫັ້ນເດ້ເນາະ ໜ້າຮັກພີ່ນ້ອງເອີຍເນາະ. ເອົາ ພາກັນກິນເຂົ້າກິນນ້ຳຊະບັດນີ້ເດີ. ທາງນ້ອງແກັດເຫັນເພິ່ນແກງໜໍ່ມົງໜໍ່ໄມ້ພີ່ນ້ອງເອີຍເນາະ. ເຮົາກໍຊິຂໍໂຕແລ້ວບາດນີ້ ກັບປະນ້ອງເອັດກ່ອນພີ່ນ້ອງເອີຍເນາະ. ຖ້າພໍ່ເອົາມາໝາກກ້ວຍກ່ອນ. ໂອ້ ມີຂອງຝາກອີກບໍ່? ໂດຍ. ໂອ້ ຝາກໝາກກ້ວຍບໍ່? ໂດຍ. ສອງເຄືອລະໄປເອົາໃຫ້. ອໍ ເອົາ ຂອບມຸກຂອບໃຈຫຼາຍໆເດີ. ໂດຍ. ໂດຍ ມາແຕ່ລະເທື່ອເພິ່ນກໍໃຫ້ຂອງຝາກເລື້ອຍໆເດ້ພີ່ນ້ອງ ທາງນ້ອງເອັດເນາະ. ມັນກໍ ໂອ້ ຖືວ່າສຸດຍອດແຫຼະເນາະ ນ້ຳໃຈເພິ່ນເນາະ. ຮັກແພງກັນພີ່ນ້ອງເອີຍເນາະ. ໂດຍ. ໄປມາຫາສູ່ກັນຫັ້ນແຫຼະພີ່ນ້ອງ. ຍັງລ້ຽງນົກຄືເກົ່າເນາະພໍ່ເຈົ້າເນາະ. ໂດຍ. ຂໍຈົບຄລິບເອົາໄວ້ສ່ຳນີ້ເດີພີ່ນ້ອງເດີ ມາແວະຢ້ຽມຢາມຖາມຂ່າວນ້ອງເອັດ ນ້ອງອຸ້ມບຸນ ນ້ອງແກັດເນາະພີ່ນ້ອງເນາະ. ກັບມາຄອບຄົວທີ່ໜ້າຮັກຄືເກົ່າ. ສະບາຍດີປ້າລຸງໄວ້ລູກໄວ້ ສະບາຍດີ ສະບາຍ. ເອົາເຕີງເອົາ ລະເບິ່ງ. ໄປນ້ອງເອັດ ພໍ້ກັນໃໝ່ເດີ. ສະບາຍດີ. ໄວ້ພໍ້ກັນໃໝ່. ໂດຍ ພີ່ນ້ອງເອີຍ. ໄປພີ່ນ້ອງເອີຍເນາະ ເຮົາກະແວະວຽນມາຫາທາງນ້ອງເອັດເພິ່ນກ່ອນຊິກັບບ້ານເນາະພີ່ນ້ອງເນາະ. ຂອບມຸກຂອບໃຈພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາໄວ້ພໍ້ກັນຄລິບໜ້າ. ສຳລັບຄລິບນີ້ກໍຂໍກ່າວຄຳວ່າສະບາຍດີພີ່ນ້ອງ.